ສະບາຍດີເດີທຸກຄົນ, ມື້ນີ້ຊິພາທຸກຄົນມາເຮັດເມນູກ້ອຍຊີ້ນໝູໃສ່ໜັງແບບເນັ້ນໆເລີຍ. ຜູ້ໃດທີ່ວ່າມັກກິນແນວນີ້ແດ່ ໄປ ໄປເຮັດນຳກັນເດີທຸກຄົນເດີ. ສຳລັບສ່ວນປະກອບ ແລ້ວກໍວິທີການເຮັດເນາະ ເຮົາໄປເບິ່ງພ້ອມໆກັນເລີຍ. ສ່ວນປະກອບຂອງເຮົາກໍຈະມີປະມານນີ້ເນາະ. ເຮົາຈະເອົາຊີ້ນໝູປະມານ 1 ກິໂລເລີຍມື້ນີ້ເດີ. ຊີ້ນໝູເຮົາກະຢາກເອົາແບບຕິດໆມັນແດ່ເນາະ ເວລາທີ່ວ່າເຮົາໄປກ້ອຍມັນກະຈັ່ງຊິແຊບຫັ້ນນະ. ແລ້ວກະຈະມີໜັງເນາະ ໜັງໝູ. ສຳລັບໜັງໝູນີ້ແມ່ນເຮົາຕົ້ມສຸກໄວ້ແລ້ວລຽບຮ້ອຍເນາະທຸກຄົນ. ແລ້ວກະຈະມີເຂົ້າຂົ້ວປະມານເຄິ່ງບ່ວງຕັກກິນເນາະ. ແລ້ວກະມີແປ້ງນົວ, ໝາກເຜັດປົ່ນ, ແລ້ວກະຈະມີຫອມລາບ ແລ້ວກະໝາກນາວແດ່ປະມານສອງຝານ, ແລ້ວກະຈະມີຜັກຫອມເນາະ. ບໍ່ວ່າຈະເປັນຕົ້ນຫອມ ຫຼືວ່າເປັນຜັກຊີຫອມເນາະ ເຮົາກໍຈະຊອຍຫັ່ນໄວ້ແນວນີ້ເນາະ ແລ້ວກະຕາມດ້ວຍນ້ຳປາແດກ. ແລະທັງເບິດນີ້ກໍຄືສ່ວນປະກອບເນາະ ທີ່ວ່າເຮົາຈະນຳໄປເຮັດກ້ອຍຊີ້ນໝູໃນມື້ນີ້ເນາະ. ແລະບັດນີ້ຂັ້ນຕອນທຳອິດເນາະ ເຮົາກໍຈະມາປີ້ງຊີ້ນໝູ. ເຮົາຈະປີ້ງໃສ່ໄຟອ່ອນໆເນາະ ເພື່ອວ່າໃຫ້ມັນເຫຼືອງ ແລ້ວກໍສຸກຫອມໆ ປະມານນີ້ຫັ້ນນະທຸກຄົນ. ວິທີການປີ້ງນີ້ແມ່ນເຮົາຈະປີ້ງໃສ່ໄຟອ່ອນແດ່ເດີທຸກຄົນ. ເຮົາຈະປີ້ງໃຫ້ມັນເຫຼືອງໆ ແຫ້ງໆ ຫອມໆແດ່ເນາະ. ຖ້າວ່າປີ້ງແບບມາລວດຕວດຕຽດຫຼາຍເກີນໄປເນາະ ມັນກໍຈະເຮັດໃຫ້ຊີ້ນໝູຫັ້ນນະບໍ່ສຸກເນາະ ແລ້ວກໍບໍ່ຫອມບໍ່ແຊບນີ້ ເວລາທີ່ວ່າເຮົານຳໄປເຮັດກ້ອຍຫັ້ນນະ. ໃນເວລາທີ່ວ່າເຮົາຖ້າປີ້ງຊີ້ນໝູຂອງເຮົາສຸກເນາະ ບັດນີ້ເຮົາກໍຈະເອົາໜັງທີ່ວ່າເຮົາຕົ້ມໄວ້ສຸກດີແລ້ວຫັ້ນນະ ມາຊອຍເປັນຕອນນ້ອຍໆເນາະທຸກຄົນເນາະ. ສຳລັບຜູ້ໃດທີ່ວ່າມັກຕອນແບບໃຫຍ່ໆ ມາໂລໂຄເຄແດ່ຫັ້ນນະ ກໍເຮັດຕອນໃຫຍ່ໆກໍໄດ້ເດີທຸກຄົນເດີ. ແຕ່ວ່າສຳລັບຂ້ອຍເນາະ ຂ້ອຍມັກຕອນນ້ອຍໆ ບາງໆຫັ້ນນະ ຂ້ອຍກໍຈະມາຊອຍຕອນນ້ອຍໆ ບາງໆ ແນວນີ້ເນາະ. ຫຼັງຈາກທີ່ວ່າເຮົາຊອຍໜັງແລ້ວເນາະ ກໍພໍດີກັບຊີ້ນໝູຂອງເຮົາສຸກເລີຍແຫຼະທຸກຄົນ. ເຮົາກໍຊິມາເລີ່ມຊອຍ ປີ້ງຊີ້ນໝູຂອງເຮົາເນາະ ເພື່ອວ່າໃຫ້ມັນເປັນຕອນນ້ອຍໆ ສ່ຳພໍດີກ້ອຍຫັ້ນນະ. ສຳລັບຜູ້ໃດທີ່ວ່າມັກທຸບໆກ່ອນ ແລ້ວກໍຈັ່ງເອົາມາຊອຍຫັ້ນນະ ກໍດີເດີທຸກຄົນເດີ. ເພາະວ່າເຮັດແນວນັ້ນນະ ມັນກໍເປັນວິທີການໜຶ່ງເນາະ ທີ່ວ່າເຮັດໃຫ້ຊີ້ນໝູຂອງເຮົາຫັ້ນນຸ້ມຫັ້ນນະ. ແຕ່ວ່າມື້ນີ້ຊີ້ນໝູເຮົາມັນນຸ້ມດີຢູ່ເນາະ ເຮົາກໍເລີຍວ່າບໍ່ໄດ້ທຸບຫັ້ນນະ ເຮົາກໍເຖິງຂັ້ນຕອນການຊອຍເລີຍ. ສຳລັບຕອນຊີ້ນໝູນີ້ກໍແມ່ນເອົາຕາມໃຈມັກອີກເດີທຸກຄົນເດີ. ຜູ້ໃດທີ່ວ່າມັກຕອນນ້ອຍຕອນໃຫຍ່ກໍເລືອກໄດ້ເນາະ ຕາມໃຈມັກ. ແລະຂັ້ນຕອນຕໍ່ໄປເນາະ ຫຼັງຈາກທີ່ວ່າເຮົາຊອຍແລ້ວນະ ເຮົາກໍຈະເອົາໜັງທີ່ວ່າເຮົາກຽມໄວ້ນະ ມາລົງໃສ່ກັນເນາະ. ແລ້ວບັດນີ້ເຮົາກໍຈະກ້າວເຂົ້າສູ່ຂັ້ນຕອນການປຸງລົດຊາດ ຫຼືວ່າການກ້ອຍຊີ້ນຂອງເຮົາຫັ້ນແຫຼະເນາະ. ກໍຖືວ່າເຮົາເດີນທາງມາເຖິງຈຸດທີ່ສຳຄັນແລ້ວເນາະ. ປະ ໄປກ້ອຍນຳກັນເດີທຸກຄົນເດີ. ຂັ້ນຕອນທຳອິດເນາະ ເຮົາກໍຈະໃສ່ພິກປົ່ນລົງໄປກ່ອນ ແລ້ວກໍຕາມດ້ວຍເຂົ້າຂົ້ວ. ສຳລັບເຂົ້າຂົ້ວ ແລະ ພິກປົ່ນເນາະ ຜູ້ໃດທີ່ວ່າມັກກິນເຜັດ ແລ້ວກໍມັກກິນແບບຫອມໆຂອງເຂົ້າຂົ້ວແດ່ຫັ້ນນະ ກໍສາມາດເພີ່ມຕື່ມໄດ້ເດີທຸກຄົນເດີ. ແລ້ວບັດນີ້ເຮົາກໍຈະເອົາແປ້ງນົວເນາະ ໂຮຍລົງໄປໃສ່. ແຕ່ວ່າສ່ວນແປ້ງນົວນີ້ໃສ່ໜ້ອຍກໍແຊບໜ້ອຍ ໃສ່ຫຼາຍກໍແຊບຫຼາຍເນາະທຸກຄົນເນາະ ບໍ່ວ່າກັນ. ບັດນີ້ເຮົາກໍຈະມາຄົນເຄື່ອງປຸງ ແລ້ວກໍອີ່ຫຍັງຕ່າງໆເນາະ ເພື່ອວ່າໃຫ້ເຄື່ອງປຸງ ແລ້ວກະໜັງໝູທີ່ວ່າເຮົາໃສ່ລົງໄປຫັ້ນນະ ໃຫ້ມັນເຂົ້າກັນດີເນາະ. ແລ້ວກະຕາມດ້ວຍໝາກນາວເນາະ ເຮົາຈະບີບລົງໄປໃສ່ເລີຍ. ສຳລັບໝາກນາວນີ້ໃສ່ລົງໄປກະແມ່ນຫອມເລີຍແຫຼະທຸກຄົນ ເພາະວ່າກ້ອຍເນາະ ຖ້າວ່າຂາດໝາກນາວໄປ ຫຼືວ່າຂາດແນວສົ້ມໆໄປຫັ້ນນະ ມັນກະຈະເຮັດໃຫ້ລົດຊາດຂອງກ້ອຍນະບໍ່ແຊບເດີທຸກຄົນເດີ. ມື້ນີ້ເຮົາໃສ່ຝານໜຶ່ງບໍ່ພໍເນາະ ເຮົາຈະເພີ່ມຕື່ມອີກຝານໜຶ່ງເນາະ ກໍພໍດີເປັນສອງຝານ ຫຼືວ່າສອງປ່ຽງເລີຍເນາະ. ເຮົາຈະເຮັດສົ້ມໆ ແຊບໆເລີຍແຫຼະ ລົດຊາດຂອງມັນຫັ້ນນະ. ແລະສິ່ງທີ່ຂາດບໍ່ໄດ້ໃນເມນູກ້ອຍນີ້ກໍຄືນ້ຳປາແດກເດີທຸກຄົນເດີ. ສຳລັບຜູ້ໃດທີ່ວ່າບໍ່ມັກກິນນ້ຳປາແດກຫັ້ນນະ ກໍສາມາດປ່ຽນເປັນນ້ຳປາກໍໄດ້ເດີ. ມື້ນີ້ເຮົາຈະໃສ່ນ້ຳປາແດກໄປຢູ່ປະມານສາມບ່ວງຕັກກິນ. ຂັ້ນຕອນຕໍ່ໄປເນາະ ເຮົາກໍຈະມາຄົນໆ ຊາວໆເນາະ ເພື່ອວ່າໃຫ້ໝາກນາວ ແລ້ວກໍນ້ຳປາແດກຂອງເຮົາຫັ້ນນະ ແລ້ວກໍເຄື່ອງປຸງອີ່ຫຍັງຕ່າງໆ ທີ່ວ່າເຮົາໃສ່ກ່ອນໜ້ານີ້ເນາະ ໃຫ້ມັນເຂົ້າເນື້ອເຂົ້າໜັງ ໃຫ້ມັນນົວດີຫັ້ນນະ. ແລ້ວບັດນີ້ເຮົາກໍຈະຕາມດ້ວຍຜັກຫອມຊອຍທີ່ວ່າເຮົາກຽມ ເຮົາຊອຍໄວ້ເນາະ ແລ້ວກໍຕາມດ້ວຍຫອມລາບທີ່ວ່າເຮົາປິດໄວ້ເປັນໃບເນາະ ລົງໄປໃສ່ນຳກັນໄດ້ເລີຍ. ແລ້ວເຮົາກໍຈະມາຄົນອີກເທື່ອໜຶ່ງເນາະ. ສຳລັບເວລາທີ່ວ່າເຮົາໃສ່ຜັກຫອມລົງໄປຫັ້ນນະທຸກຄົນ ກິ່ນຂອງໝາກນາວ ກິ່ນຂອງຜັກຫອມ ແລ້ວກະຊີ້ນໝູອີ່ຫຍັງຕ່າງໆ ທີ່ວ່າມັນເຂົ້າກັນດີຫັ້ນນະ ຫອມສຸດໆເລີຍແຫຼະທຸກຄົນເອີຍ. ອັນນີ້ກໍເປັນອີກໜຶ່ງເມນູເນາະ ທີ່ວ່າເຮົາກິນກັບເຂົ້າໜຽວຮ້ອນໆຫັ້ນນະ ແຊບໆເລີຍທຸກຄົນ ເປັນອີ່ຫຍັງທີ່ວ່າເຂົ້າກັນສຸດໆເລີຍ. ເມນູກ້ອຍຊີ້ນໝູຂອງເຮົາກໍຖືວ່າສຳເລັດແລ້ວເດີທຸກຄົນ. ກິນກັບຜັກຫຼາຍໆປະເພດເນາະ ບໍ່ວ່າຈະເປັນຜັກພື້ນບ້ານ ເຊັ່ນວ່າຜັກກະໂດນ ກະເດົາເນາະ ມະເຂືອ ໝາກແຂ້ງ. ໃຜທີ່ວ່າມັກກິນຜັກຄືກັນກັບຂ້ອຍນີ້ເນາະ ບອກໄດ້ເລີຍວ່າຈະເລີນອາຫານແນ່ນອນເລີຍແຫຼະທຸກຄົນເອີຍ. ຜູ້ໃດທີ່ວ່າເຂົ້າມາເບິ່ງຄລິບວິດີໂອນີ້ເນາະ ກໍຢ່າລືມກົດໄລ ກົດແຊ ຄອມເມັນໃຫ້ແດ່ເດີທຸກຄົນເດີ ເພື່ອວ່າເປັນກຳລັງໃຈໃນການສ້າງຄລິບວິດີໂອຕໍ່ໄປຫັ້ນນະ. ດຽວເຈີກັນໃໝ່ໃນເມນູໜ້າເດີທຸກຄົນເດີ. ສຳລັບມື້ນີ້ ບາຍບາຍ.